ກັນຕິ. ສາທຸ ຂໍອະນຸໂມທະນາ ຂໍສະແດງຄວາມຂອບໃຈນຳທາງຄະນະສົງ ພະເຖລານຸເຖລະ ທຸກຮູບທຸກອົງກໍໄດ້ຂຶ້ນພິຈາລະນາເນາະ ຜ້າມະຫາບັງສຸກຸນຕະນະສົບກໍແລ້ວສຳເລັດ ກໍຂໍອະນຸໂມທະນາສະແດງຄວາມຂອບໃຈນຳພະເດດພະຄຸນ ອາຈານໃຫຍ່ສົມບູນ ສຸລິປັນໂຍ ປະທານທີ່ປຶກສາອາວຸໂສແຂວງສະຫວັນນະເຂດ, ພະເດດພະຄຸນ ອາຈານໃຫຍ່ປານ ສຸພັນໂທ ປະທານອາວຸໂສແຂວງສະຫວັນນະເຂດ ພ້ອມດ້ວຍພະເຖລານຸເຖລະທຸກຮູບທຸກອົງ ກໍໄດ້ແລ້ວສຳເລັດໄປ. ກໍຕໍ່ໄປກໍຈະໄດ້ຂໍ ຈະເລີນສຸກ ຈະເລີນພອນ ສາທຸຊົນຂອງຍາດໂຍມ ເນາະ ເປັນບາດເປັນຫຍັງເນາະ ເຮົາກໍໄດ້ເກັບເອົາມາໄວ້ເນາະ ທາງເຈົ້າຂອງຮັບຜິດຊອບສົບເນາະ ກະກຽມຄວາມພ້ອມ ກ່ຽວກັບເຮົາຈະໄດ້ຖວາຍໃຫ້ເພິ່ນຮອດເນາະ ໃນຫຼັງຕໍ່ໄປ. ດຽວນີ້ກໍໃຫ້ທາງກຳມະການທີ່ຮັບຜິດຊອບເນາະ ກະກຽມຄວາມພ້ອມຕື່ມເນາະ. ມອບໃຫ້ທາງເຈົ້າໜ້າທີ່ເຮົາຕື່ມເນາະ ການຈັດຕັ້ງຂອງບ້ານເຮົາແດ່ ໂດຍສະເພາະມື້ນີ້ກໍມີລົດດັບເພີງພ້ອມ ມາອຳນວຍຄວາມສະດວກ. ກໍຄືຂະນະນີ້ຄະນະສົງ ຄູບາອາຈານເດີ ຄູບາອາຈານ ຄູບາອາຈານເຮົາ ວັດດົງສະຫວັນນີ້ເນາະ ມີພະບໍລິຂານຮູບ ມີພະເພິ່ນເກັບອອກມາເນາະນີ້ເນາະ. ເອົາ ຄູບາອາຈານເຮົາກໍຍັບອອກນີ້ເນາະ ໃຫ້ທາງກຳມະການເພິ່ນໄດ້ກະກຽມຄວາມພ້ອມເນາະ ທາງດ້ານສະຖານທີ່ກໍດີ. ຫຼັງຈາກນັ້ນເຮົາກໍໄດ້ເວລານິມົນຄູບາອາຈານຂຶ້ນພັກຢູ່ສາລາກໍໄດ້ເນາະ. ເອົາ ກໍໃນຊ່ວງນີ້ກໍນິມົນທາງພະເດດພະຄຸນອາຈານເອກ ມະນີກອນ ໄລ ກໍໄດ້ດຳເນີນຮ່ວມກັນກໍໄດ້ເນາະ. ກໍຂໍອະນຸຍາດພໍ່ແມ່ຄູບາອາຈານ ຕອນນີ້ກຳລັງຖາມຫາກະກຽມໃນການຖວາຍເພີງ ເພື່ອຈະໄດ້ສະຫຼາຍສະລີລະຮ່າງກາຍກັບຄືນສູ່ທຳມະຊາດ. ເຊິ່ງມື້ນີ້ກໍໄດ້ເຮົາຍາດໂຍມທັງຫຼາຍໄດ້ມາຮ່ວມກັນສະແດງມຸທິຕາ ເບື້ອງຕົ້ນກໍຄືໄຫວ້ພະ ຮັບສິນ ແລ້ວກໍຟັງທຳມະສັງເວດຈາກພະເດດພະຄຸນ ພໍ່ທ່ານໃຫຍ່ສົມບູນ ສິລິປັນໂຍ ປະທານທີ່ປຶກສາອົງການພຸດທະສາສະໜາສຳພັນລາວແຂວງສະຫວັນນະເຂດ ໄດ້ໃຫ້ແງ່ຄິດເຕືອນສະຕິຍາດໂຍມຊາວພຸດພີ່ນ້ອງທີ່ມາຮ່ວມໃນການຖວາຍເພີງສົບສະລີລະສັງຂານມື້ນີ້ ເພື່ອບໍ່ໃຫ້ເກີດຄວາມປະໝາດ ໃຫ້ມີສະຕິຢູ່ຕະຫຼອດວ່າ ທຸກຄົນທີ່ເຮົາເກີດມາແລ້ວຈະຕ້ອງຕາຍ ບໍ່ມີໃຜໜີພົ້ນຄວາມຕາຍ ຄູ່ກັບຄວາມເກີດ. ເພາະສະນັ້ນ ຍາດໂຍມທັງຫຼາຍ ມາມື້ນີ້ ມາປົງທຳມະສັງເວດ ໃຫ້ເຫັນສັດຈະທຳ ໃຫ້ເຫັນຄວາມຈິງຂອງການເກີດ. ເຫັນບໍ່ ຜູ້ໃດຈຳໄດ້ ພະເດດພະຄຸນພະທ່ານໃຫຍ່ເທດວ່າ ເກີດມາແລ້ວບໍ່ແມ່ນແຮັບປີເບີດເດເດ້ ການເກີດບໍ່ແມ່ນຄວາມສຸກ ແຕ່ການເກີດໃນພຸດທະສາສະໜານັ້ນເປັນຊັບເຟີຣິງເບີດເດ ເພາະເປັນຄວາມທຸກ. ຜູ້ໃດຊິສະຫຼອງວັນເກີດກໍປ່ຽນເນື້ອເພງໃໝ່ເດີ ປ່ຽນເປັນວ່າຊັບເຟີຣິງເບີດເດ ຢ່າໄປຮ້ອງແຮັບປີເບີດເດ. ອັນນີ້ຖືວ່າເປັນການເຕືອນສະຕິຂອງເຮົາ ເຫຼົ່າພຸດທະບໍລິສັດທັງຫຼາຍ ວ່າທຸກຄົນເມື່ອເກີດມາແລ້ວກໍຈະຕ້ອງແຕກສະຫຼາຍ. ນີ້ ເຫັນບໍ່? ເປັນຄວາມຈິງ ຢ່າໄດ້ປະໝາດ. ນ້ອຍກໍຕາຍ ໃຫຍ່ກໍຕາຍ ທີ່ບໍ່ຕາຍແດ່ ກໍເຫຼືອແຕ່ພະ ແມ່ອອກທັງຫຼາຍ. ພໍ່ທ່ານໃຫຍ່ເທດມື້ເຊົ້ານີ້ເພິ່ນວ່າ ພະນີ້ບໍ່ຕາຍເພາະມໍລະນະພາບ. ສະຫຼຸບແລ້ວ ທຸກຮັ່ງມັ່ງມີ ຍາກຈົນຂົນແຄ້ນ ຮູບສວຍລວຍຊັບ ອັບປັນຍາ ສິ່ງທີ່ຈະເທົ່າທຽມກັນໃນການເກີດກໍຄືຄວາມຕາຍ ເປັນສັດຈະທຳ ເປັນຄວາມຈິງ ຄວາມແຕກດັບຂອງສັງຂານ. ອັນນີ້ກໍເຮົາໄດ້ເຫັນແລ້ວເນາະ ໃກ້ຈະເຂົ້າສູ່ພິທີຖວາຍເພີງ. ການຖວາຍເພີງນີ້ ພະເດດພະຄຸນຍາທ່ານໃຫຍ່ມະຫາງອນ ດຳລົງບຸນ ອົງພະຍອດແກ້ວມະຫາງອນ ດຳລົງບຸນ ເພິ່ນບໍ່ໃຫ້ເວົ້າໃດ ຖວາຍເພີງເຢັນ. ໃຜພາເວົ້າເພີງເຢັນ? ອັນນີ້ຈື່ຊ່ວຍກັນເດີ ໂຄສົກພິທີກອນເຮົາທັງຫຼາຍ. ຄຳວ່າເພີງ ລັກສະນະຂອງເພີງຄືຄວາມຮ້ອນ ຄືຄວາມຮ້ອນເນາະ ບໍ່ມີເພີງເຢັນ. ສະພາວະຂອງເພີງກໍຄືຄວາມຮ້ອນ. ມີແຕ່ຕອນກາງເວັນນະ ເຮົາວາງດອກໄມ້ທູບທຽນ ບໍ່ແມ່ນວາງເພີງເຢັນ. ໃຫ້ຈື່ໄວ້ເດ້ ໂຄສົກພິທີກອນທັງຫຼາຍ. ນີ້ພະເດດພະຄຸນພະທ່ານໃຫຍ່ມະຫາງອນ ອົງພະຍອດແກ້ວມະຫາງອນ ດຳລົງບຸນ ອະດີດປະທານສູນກາງອົງການພະພຸດທະສາສະໜາສຳພັນລາວອົງທີ 5 ນີ້ໄດ້ເວົ້າໄວ້ຝາກໄວ້ກັບຍາດໂຍມລູກຫຼານ ສຳລັບຜູ້ທີ່ຈະເປັນນັກເວົ້າ ນັກປາຖະກະຖາທຳທັງຫຼາຍ ກໍເປັນແງ່ຄິດອີກສ່ວນໜຶ່ງ. ແຕ່ກ່ອນ ເມື່ອກ່ອນ ພະເດດພະຄຸນຍາທ່ານໃຫຍ່ຫວັນຄຳ ຈິດຕະທຳໂມ ນີ້ ຈະເປັນພະອີກຮູບໜຶ່ງອົງໜຶ່ງທີ່ຂະຫຍັນຂັນແຂງໃນການເຮັດວຽກເຮັດງານ ຊ່ວຍເຫຼືອອົງການພະພຸດທະສາສະໜາສຳພັນລາວແຂວງສະຫວັນນະເຂດມາຕະຫຼອດ. ຄູບາອາຈານຢ່າງພະເດດພະຄຸນພໍ່ທ່ານໃຫຍ່ມະຫາງອນ ດຳລົງບຸນ ຫຼືວ່າອົງພະຍອດແກ້ວມະຫາງອນ ດຳລົງບຸນ, ພະເດດພະຄຸນພໍ່ທ່ານໃຫຍ່ສົມບູນ ສິລິປັນໂຍ, ພະເດດພະຄຸນພໍ່ທ່ານປານ. ຄັນສັ່ງວຽກຍາມໃດ ແມ່ນກາງຄືນເພິ່ນກໍໄປ. ຍາທ່ານຫວັນ ບໍ່ຂັດ ບໍ່ຕິ. ອັນນີ້ຄືການທຸ່ມເທເສຍສະຫຼະໃນຕອນທີ່ເປັນພະໜຸ່ມເນນນ້ອຍ ຈົນກະທັ່ງໄວສາລາເຂົ້າມາ ໂລຄາພະຍາດຄອບງຳ ຈັ່ງໄດ້ຄ່ອຍໆຫ່າງເຫີນຈາກອົງການບໍລິຫານພຸດທະສາສະໜາດ້ວຍການອາມະພາດ ຫຼືວ່າໂລຄາພະຍາດບຽດບຽນ. ແຕ່ປານນັ້ນກໍ ພະເດດພະຄຸນກໍຍັງໄດ້ຊ່ວຍເຫຼືອອົງການພຸດທະສາສະໜາຫຼາຍຢ່າງ ຊີ້ແນະແນວທາງ ເຊິ່ງໃນຕຳແໜ່ງສຸດທ້າຍທີ່ຍາທ່ານໃຫຍ່ຫວັນຄຳ ຈິດຕະທຳໂມ ດຳລົງຢູ່ ກໍຄືຄະນະບໍລິຫານງານປະຈຳອົງການພຸດທະສາສະໜາສຳພັນລາວແຂວງສະຫວັນນະເຂດ ແລະ ກໍກ້າເວົ້າໄດ້ເລີຍວ່າເປັນປະທານ ອພສ ເມືອງນອງ ເປັນອົງທຳອິດ ຕັ້ງແຕ່ເຮົາປົດປ່ອຍຊາດມາເຖິງປັດຈຸບັນ ກໍຖືວ່າເປັນພະມະຫາເຖລະອີກອົງໜຶ່ງ ດັ່ງທີ່ອາດຕະມາໄດ້ເວົ້າຕັ້ງແຕ່ມື້ເວັນວ່າ ເຊິ່ງເປັນຫຍັງຈຶ່ງພໍ່ແມ່ຄູບາອາຈານຈຶ່ງອາລາທະນານິມົນພະເດດພະຄຸນຍາທ່ານຫວັນຄຳ ຈິດຕະທຳໂມ ໄປເປັນເຈົ້າຄະນະເມືອງເມືອງນອງ ກໍເພາະວ່າພະເດດພະຄຸນຍາທ່ານໃຫຍ່ຫວັນຄຳ ຈິດຕະທຳໂມ ເປັນຊົນເຜົ່າບຣູ ພໍລົງໄປສູ່ທ້ອງຖິ່ນ ໄປສູ່ພື້ນຖານ ພີ່ນ້ອງເຜົ່າບຣູໄຮກໍຊິເວົ້າກັນວ່າ ອາຍາທ່ານໄຮເຕີເຈີ ວ່າ ແປວ່າອາຍາທ່ານເຮົາມາແລ້ວ ກໍຄືເປັນການຕ້ອນຮັບ ເປັນການຄວາມເປັນກັນເອງໃນພີ່ນ້ອງຊົນເຜົ່າບຣູ ໃນເຂດແຖວເມືອງນອງ ແຖວຈຸດສຸມຕັງອາໄລ. ອັນນີ້ກໍເປັນຄວາມສາມາດຂອງພະເດດພະຄຸນຍາທ່ານ ໃຊ້ພາສາຖິ່ນໃນການເຂົ້າຫາ ໃຊ້ພາສາຖິ່ນໃນການເຜີຍແຜ່ພະສາສະໜາ ຖືວ່າອຸທິດຊີວິດຕົນຈົນນາທີສຸດທ້າຍ ຢູ່ໃນພະພຸດທະສາສະໜາ. ອັນນີ້ຖືວ່າເປັນບຸກຄົນທີ່ຫາໄດ້ຍາກ ສຳລັບພໍ່ແມ່ຄູບາອາຈານທີ່ເສຍສະຫຼະອຸທິດຕົນເພື່ອພະສາສະໜາ. ອາດຕະມາໂດຍສ່ວນຕົວແຫຼະ ເທີດທູນພໍ່ແມ່ຄູບາອາຈານທີ່ອຸທິດຕົນເພື່ອພະສາສະໜາ ຈົນເອີ້ນວ່າທຸງສັບພັນຍະລັງສີໄດ້ຫົ່ມໂລງສົບ ໄດ້ຫົ່ມຮີບສົບ ຖືວ່າຖ້າເປັນຂຸນພົນກໍຄືຕາຍໃນສະໜາມລົບ ເປັນຜູ້ມີໄຊໃນການຕາຍ. ທາງພະສົງເຮົາກໍຖືວ່າເປັນຜູ້ມີໄຊ ຜູ້ມີໄຊຢູ່ໃນການເຜີຍແຜ່ພະສາສະໜາ ຄວນແກ່ການໄດ້ເອົາທຸງສັບພັນຍະລັງສີໃນການປົກໂລງ ເປັນສັກສີ ເປັນກຽດຢ່າງໜຶ່ງຂອງລູກຜູ້ຊາຍກໍວ່າໄດ້. ສຳລັບຄົນລາວຊາວພຸດນີ້ ຜູ້ໃດໄດ້ບວດຮັກສາເພດພົມມະຈັນ ຈົນເຖິງວັນສຸດທ້າຍ ເອີ້ນວ່າທຸງສັບພັນຍະລັງສີໄດ້ຫົ່ມໂລງ ຫຼືວ່າປົກຮ່າງກໍວ່າໄດ້. ນີ້ຖືວ່າເປັນຜູ້ມີໄຊ. ແຕ່ຖ້າວ່າຜູ້ໃດບວດໄປບວດໄປລະ ສິກບາດນີ້ ເອີ້ນວ່າເປັນຜູ້ເສຍໄຊ ເສຍໄຊ ບໍ່ເຂົ້າສູ່ຫຼັກໄຊ. ທາງກຳມະການເພິ່ນຈະໄດ້ໃສ່ນ້ຳມັນເດ້ ຢ້ານນ້ຳມັນໄຫຼໃສ່ ຢ້ານເກີດອຸບັດຕິເຫດ ຕອນເພິ່ນຖວາຍເພີງ ເພື່ອສະຫຼາຍສະລີລະຮ່າງກາຍ ສະລີລະສັງຂານຂອງພະເດດພະຄຸນຍາທ່ານ ວັນທຳ ຈິດຕະທຳໂມ. ຂໍໃຫ້ຍັບຫ່າງອອກເປັນ 10 ແມັດພຸ້ນແຫຼະ ເພື່ອຄວາມປອດໄພເນາະ ສຳລັບລູກຫຼານຍາດໂຍມ ປ້ອງກັນອຸບັດຕິເຫດ. ແລ້ວບັດນີ້ກະໄດ້ຄົງຈະພໍເນາະ. ມາລີຢູ່ກົກໄມ້ນີ້ ມາລີຢູ່ກົກໄມ້ນີ້ ນີ້ ກະຖ້າຄະນະພ້ອມແລ້ວກະໃຫ້ສັນຍານເດີ ທາງຄະນະຈັດຮີບສົບ ຈະໄດ້ກາບອາລາທະນານິມົນນຳຍາທ່ານທັງສອງອົງ ສາມອົງ ໄດ້ເປັນອົງຖວາຍສະລີລະສັງຂານ ຖວາຍເພີງ. ຂໍກາບອາລາທະນານິມົນພະເດດພະຄຸນພະທ່ານໃຫຍ່ສົມບູນ ສິລິປັນໂຍ ພະເດດພະຄຸນພະທ່ານປານ ສຸຂະໂທ ຂໍກາບອາລາທະນານິມົນ ນິມົນຍາທ່ານຈັນດາ ເປັນສັດດາ ຮອງເຈົ້າຄະນະແຂວງໄດ້. ພ້ອມຫຼືຍັງທາງນັ້ນ? ຖ້າບໍ່ພ້ອມຢ່າຟ້າວເດີ ໃຫ້ສັນຍານກັນເດີ. ອັນນີ້ທາງຄະນະສົງໄດ້ເວລາແລ້ວ ກະຊິໄດ້ຖວາຍເພີງເພື່ອສະຫຼາຍສະລີລະສັງຂານ. ຕອນນີ້ພ້ອມແລ້ວ ຂໍກາບອາລາທະນານິມົນພະເດດພະຄຸນພະທ່ານໃຫຍ່ສົມບູນ ສິລິປັນໂຍ ໄດ້ຈຸດເພີງເພື່ອຖວາຍສະລີລະສັງຂານຂອງພະເດດພະຄຸນຍາທ່ານໃຫຍ່ວັນຄຳ ຈິດຕະທຳໂມ ເຊິ່ງເປັນວາລະສຸດທ້າຍ ທ້າຍສຸດຂອງໃນຊາດນີ້ກໍວ່າໄດ້ ຖືເປັນວາລະສຸດທ້າຍ. ອັນນີ້ແຫຼະເປັນຄວາມຈິງ ເປັນສັດຈະທຳ ທີ່ໃຫ້ເຮົາທັງຫຼາຍຕ້ອງໄດ້ພົບ ໄດ້ພໍ້ ໄດ້ຈາກ. ພະເດດພະຄຸນພະທ່ານເພິ່ນສະແດງໄວ້ວ່າ ສະແດງທຳ ຫຼືວ່າທຳມະສັງເວດ ເພິ່ນໃຫ້ທຳມະສັງເວດ. ຄົນເຮົານະ ບໍ່ວ່າກໍຕ້ອງຈາກ ບໍ່ຈາກເປັນກໍຕ້ອງຈາກຕາຍ ເປັນສັດຈະທຳຄວາມຈິງ. ແລ້ວເອງ ຢ່າຫຼົງເພີດເພີນເນາະ ຢ່າຫຼົງເພີດເພີນໃນຊີວິດສັງຂານ ເພາະປັດຈຸບັນນີ້ກໍ ລູກເນນຖອຍອອກໄປເດີ ຢ່າໄປໃກ້ບັ້ງໄຟເດ້ ດຽວບັ້ງໄຟແຕກໃສ່ລູກເນນ. ຍາດໂຍມທັງຫຼາຍກໍຖອຍຫ່າງອອກເດີ ເພື່ອປ້ອງກັນອຸບັດຕິເຫດ ມັນບໍ່ແນ່ບໍ່ນອນເດ້. ເຈັບຫູເດ້. ດັງໆເນາະ. ທ່ານໃດທີ່ເປັນໂລກຫົວໃຈ ອັກຫູໄວ້ ເພາະວ່າ ອັນອາດຕະມາເຫັນດຽວນີ້ນະແລ້ວ ເພາະວ່າງານສົບຂອງຄົນເຮົານີ້ປ່ຽນໄປ ປ່ຽນຈັ່ງໃດ? ເຫັນຫຼາຍໆ ຖອຍແນ່ນອນ ລູກເນັ້ນຖອຍ ຖອຍ ບາງລູກມັນບໍ່ຂຶ້ນເດ້ ຕົກລົງພື້ນເດ້. ກະງານສົບ ງານສົບທັງຫຼາຍ ເຫັນທຸກວັນນີ້ເກີດຄວາມປະໝາດຫຼາຍໆ ເພາະວ່າເຫັນຫຼາຍບ່ອນ ຜູ້ໃດມັກຟັງລຳ ລຳໄປ ໄປຟ້ອນໄປກະມີແຕ່ປະສາດ ໂອ້ ມາເຫັນແລ້ວບໍ່ໄດ້ຟັງເລີຍເດ້ ເກີດການຫຼົງເນາະ ຍາດໂຍມທັງຫຼາຍ. ມັນມີລູກຍັງ ຍັງຫຼາຍໃດ ຫຼາຍກວ່ານີ້ແຫຼະ ມີບັກຫຼາຍໃດແຫຼະ. ຄືຊິເບິດແລ້ວເນາະ ກ່ຽວກັບບັ້ງພູ ທີ່ໄດ້ເລື່ອງຕະໄລ ທີ່ໄດ້ຈູດ ເພື່ອເປັນບົ່ງບອກເຖິງສັນຍະລັກໃນການລະລາຍທາດຂັນຂອງງານຊາປະນະກິດ ຖືວ່າຕອນນີ້ ເວລານີ້ທີ່ເຮົາເຫັນກອງໄຟທີ່ຈະເຜົາມອດໄໝ້ ກະລະມັດລະວັງເອົາເດີເນາະ ກ່ຽວກັບທີ່ມື ຟັງແຕ່ສຽງນີ້ ຕົກລະປອກແປກນີ້ ຄັນຖ້າວ່າຖືກຜູ້ໃດຜູ້ໜຶ່ງນີ້ ກໍຄືຊິກຸ້ມລາຍມືຢູ່ເດ້ນີ້ເດ້. ເພາະສະນັ້ນແລ້ວກໍລະມັດລະວັງເອົາເນາະ ກ່ຽວກັບຂີ້ມືທີ່ຈະໄດ້ຕົກລົງມາໃສ່ກາຍຂອງເຮົາ. ເອົາ ກໍຖືວ່າຈະໄດ້ໃຊ້ສື່ໃນການປະກາດ ໃຊ້ສຽງໃນການປະກາດປະຊາສຳພັນໃນວັນເກັບອັດຖິຂອງຍາທ່ານ ຫວັງຄຳ ຈິດຕະທຳໂມ ໃນມື້ວັນທີ 4. ເວລາຕອນເຊົ້າເນາະ 9 ໂມງ ຈະໄດ້ທຳພິທີໃນການເກັບອັດຖິຂອງພະເດດພະຄຸນຍາທ່ານ ຫວັງຄຳ ຈິດຕະທຳໂມ ແລ້ວກໍວັນທີ 5 ຈະໄດ້ມີພິທີໃນການຕັກບາດຖວາຍເຂົ້າແຈກ ຫຼືວ່າເປັນມື້ແຈກ ວ່າຈະເປັນມື້ແຈກເນາະ. ທີ່ບໍ່ໝົດ ຍັງບໍ່ໝົດເນາະ ດອກຕະໄລຍັງບໍ່ທັນໝົດ ມື້ບໍ່ທັນໝົດ. ເອົາ ກໍປະກາດປະຊາສຳພັນຕື່ມອີກ ໃນມື້ວັນເກັບອັດຖິ ຫຼືວ່າເກັບກະດູກ ເກັບກະດູກ ໃນມື້ວັນທີ 4 ເວລາ 9 ໂມງເຊົ້າ ຈະໄດ້ທຳພິທີໃນການເກັບອັດຖິ ເພື່ອທີ່ຈະໄດ້ບັນຈຸໃສ່ໃນພະອົບ ເປັນທີ່ບັນຈຸໄວ້ ແລ້ວກໍເປັນທີ່ ບາງທີທ່ານຄູບາອາຈານ ລູກສິດລູກຫາ ກໍຈະໄດ້ເຮັດເປັນພະທາດ ເປັນເຈດີອັນຕໍ່ໄປ. ອັນນີ້ກໍຖືວ່າເປັນແຜນຕໍ່ໄປ. ແຕ່ວ່າໃນມື້ວັນທີ 4 ກໍເປັນມື້ເກັບອັດຖິ ເວລາ 9 ໂມງເດີຍາດໂຍມ. ກໍຂໍເຊີນຊວນສັດທາລູກຫຼານ ຕະຫຼອດເຖິງອອກຕົນຍາດໂຍມທຸກຄົນໜ້າ ໄດ້ມາພ້ອມພຽງກັນ ໄດ້ມາເກັບອັດຖິຢູ່ທັງສະຖານທີ່ບ່ອນເຜົາລະລາຍທາດຂັນ ທັງໃນພິທີດັ່ງກ່າວທີ່ເຮົາເຫັນໃນຂະນະນີ້. ແລະກໍມື້ວັນທີ 5 ຕອນເຊົ້າຈະໄດ້ມີພິທີຕັກບາດຖວາຍສັງຄະທານ ຫຼືວ່າເຮັດບຸນແຈກເຂົ້າໃນຕອນເຊົ້າວັນທີ 5. ເອົາ ກະຖືວ່າຂໍປະກາດປະຊາສຳພັນໃຫ້ອອກຕົນຍາດໂຍມເນາະ ຂ່າວບຸນໃຫ້ຍາດໂຍມໄດ້ມາຮ່ວມກັນອີກຄັ້ງໜຶ່ງໃນວັນທີ 4 ວັນທີ 5 ເດີຍາດໂຍມເດີ. ແລະ ພໍ່ເປີດແອດູອີ່ພໍ່ ເປີດແອນີ້ພໍ່. ຮ້ອນໄໝພໍ່ ເປີດແອໄໝພໍ່. ຮ້ອນເດ້ ຮ້ອນເດ້. ຂໍໂອກາດຂອງຄູບາອາຈານອີກເທື່ອໜຶ່ງ. ຕອນນີ້ເຮົາໄດ້ຮ່ວມບຸນຊາປະນະກິດສົບ. ຊີວິດທຸກຊີວິດເຮົາຕ້ອງເປັນຢ່າງນີ້ ພະເດດພະຄຸນຍາທ່ານໃຫຍ່ ສົມບູນ ສິລິປັນໂຍ ຄະນະທີ່ປຶກສາສູນກາງ ອປສ ປະທານທີ່ປຶກສາອົງການພຸດທະສາສະໜາສຳພັນລາວແຂວງສະຫວັນນະເຂດ ໄດ້ຊີ້ແຈງສະແດງພະສັດທຳມະເທດສະໜາໃຫ້ອອກຕົນຍາດໂຍມ ໃຫ້ພໍ່ແມ່ຄູບາອາຈານໄດ້ໝັ່ນທຳຄວາມດີຕອນຍັງມີຊີວິດ. ມື້ນີ້ເຮົາໄດ້ເຫັນແລະສັດຈະທຳຄວາມຈິງ ມີເກີດ ມີແກ່ ມີເຈັບ ແລະກໍຕ້ອງຕາຍແນ່ນອນ. ເພາະສະນັ້ນ ພໍ່ແມ່ຄູບາອາຈານໄດ້ຊີ້ແຈງສະແດງທຳມາ ໃຫ້ອອກຕົນຍາດໂຍມໄດ້ລະນຶກເຖິງຄວາມບໍ່ປະໝາດໃນຊີວິດ. ເພາະສະນັ້ນ ມື້ນີ້ໄດ້ເຫັນສະຣີລະສັງຂານພະເດດພະຄຸນຍາທ່ານໃຫຍ່ ວັນຄຳ ຈິດຕະທຳໂມ ທີ່ເຫັນໃນຫໍພະເມນໃນປັດຈຸບັນນີ້. ອັນນີ້ຄືຄວາມຈິງຂອງຊີວິດທີ່ເກີດມາໃນບົນໂລກ. ເພາະສະນັ້ນ ຄຸນງາມຄວາມດີຂອງພໍ່ແມ່ຄູບາອາຈານ ອາດຕະມາແນະນຳ ເຄີຍຢູ່ນຳຍາທ່ານ 7 ປີ ເຄີຍຢູ່ນຳເພິ່ນ. ເພິ່ນວ່າຈົບ ມ.6 ແລ້ວຊິໄປຢູ່ໃສ ຊິໄປຮຽນ. ເພິ່ນເອົາເງິນໃຫ້ 200 ບາດ ຄັນເຈົ້າບໍ່ຈົບ ເຈົ້າເປັນໜີ້ວັດເດີ ໄປຮຽນປະລິນຍາຕີ. ກະຈົບຈົນຮອດປະລິນຍາໂທ. ອັນນີ້ກະຍ້ອນບຸນຍາບາລະມີທີ່ພໍ່ແມ່ຄູບາອາຈານໄດ້ສ້າງຂວັນ ແລະ ກຳລັງໃຈໃຫ້ຄູບານ້ອຍໆ ຄືຜູ້ຂ້າທີ່ໄດ້ເວົ້າໄມໃນມື້ນີ້ ທີ່ໄດ້ພໍ່ແມ່ຄູບາອາຈານໄດ້ຢູ່ນຳເພິ່ນ ໄດ້ປະຕິສັນຖານ ໄດ້ທຳກິດຊ່ວຍເພິ່ນຫຼາຍຢ່າງ. ໃນມື້ນີ້ໄດ້ທຳໜ້າທີ່ສົມປາດຖະໜາທີ່ທາງພໍ່ແມ່ຄູບາອາຈານໄດ້ເຈດຕະນາໄວ້ແລ້ວ. ຖ້າບໍ່ຈົບປະລິນຍາຕີນີ້ບໍ່ຕ້ອງມາວັດ ເພິ່ນວ່າເດ້. ແຕ່ວ່າເດັກນ້ອຍກໍຈົບປະລິນຍາໂທ ປະລິນຍາທ່ານບໍ່ຕ້ອງຫ່ວງ ຂ້ານ້ອຍແນະນຳເຮົາບໍ່ຮູ້ກໍຊິໄດ້ສືບປະຕິພານຕາມພໍ່ແມ່ຄູບາອາຈານທີ່ໄດ້ເຮັດໄວ້ເທົ່າທີ່ເຮັດໄດ້ ເທົ່າທີ່ມີຊີວິດຢູ່ ແລະກໍເທົ່າທີ່ມີຄວາມສາມາດ ເຮັດຕາມຮັບໃຊ້ວຽກງານພໍ່ແມ່ຄູບາອາຈານໃນພະພຸດທະສາສະໜາ ຮັບໃຊ້ພໍ່ແມ່ຄູບາອາຈານທຸກອົງ. ມື້ນີ້ໄດ້ອີກມື້ໜຶ່ງທີ່ແນະນຳລູກສິດລູກຫາອີກຜູ້ໜຶ່ງທີ່ໄດ້ຢູ່ນຳເພິ່ນ ແລະກໍໄດ້ມາຊາປະນະກິດໃຫ້ພໍ່ແມ່ຄູບາອາຈານ ຖືວ່າເປັນອີກບຸນໜຶ່ງທີ່ໄດ້ທຳໜ້າທີ່ໃນການຕອບແທນຄວາມທີ່ເພິ່ນມີບຸນຄຸນຕໍ່ຄູບາອາຈານ ແລະກໍເພື່ອນຍາດໂຍມທ່ານທັງຫຼາຍທີ່ໄດ້ມາມື້ນີ້ ກໍໄດ້ເຫັນຄວາມຈິງວ່າຊີວິດເຮົາທີ່ໄດ້ເກີດມາ ມັນກໍຕ້ອງເປັນຄືເພິ່ນ. ອັນນີ້ຄູຜູ້ເວົ້ານີ້ກໍຊິເປັນຄືກັນເດ້ ຍັງບໍ່ຮູ້ມື້ຄືກັນ. ຍົກເວັ້ນແຕ່ວ່າພະອະລິຍະບຸກຄົນ ຫຼື ພະອະລະຫັນ ທີ່ສາມາດຮູ້ອະນາຄົດລ່ວງໜ້າໄດ້. ເພາະສະນັ້ນມື້ນີ້ອອກຕົນໂຍມໄດ້ເຫັນສັດຈະທຳ ໄດ້ເຫັນຄວາມຈິງ ພໍ່ແມ່ຄູບາອາຈານໄດ້ທຳໜ້າທີ່ສຸດຊີວິດ ການທີ່ຈະບວດມານີ້ ເອີ້ນວ່າມີຄວາມໄຊຊະນະໃນຊີວິດ ລະຈາກເພດຄາລະວາດມາຫົ່ມຜ້າກາສາວະພັດໄດ້ຈົນວິນາທີສຸດທ້າຍ. ມີພໍ່ແມ່ຄູບາອາຈານ ດັ່ງທີ່ເຮົາເຫັນໄດ້ ດັ່ງເປັນຝ່າຍພະສົງນີ້ ເພິ່ນຕຳແໜ່ງທີສີ່ ຄືທັງເປັນປະທານເຜົ່າບຣູ ຝ່າຍພະສົງ ພະເດດພະຄຸນຍາທ່ານໄດ້ ໃນແຂວງສະຫວັນນະເຂດເຮົານີ້ ກໍຖືວ່າໄດ້ທຳໜ້າທີ່ຫຼາຍໆຢ່າງ ດັ່ງທີ່ພະອາຈານໃຫຍ່ ປະລິນຍາເອກ ມານີ ກອນອຸໄລ ຄະນະບໍລິຫານງານປະຈຳ ອປສ ແຂວງ ແລະກໍຫົວໜ້າກຳມາທິການການຕ່າງປະເທດ ໄດ້ຊີ້ແຈງອະທິບາຍໄດ້ເຖິງຜົນງານ ແລະ ຊີວິດການໃຊ້ຊີວິດໃນຜ້າກາສາວະພັດ ແລະ ຮັບໃຊ້ວຽກງານອົງກອນພຸດທະສາສະໜາ ຕັ້ງແຕ່ສະໄໝກ່ອນເປັນ ພສລ ຈົນມາໃນປັດຈຸບັນເອີ້ນວ່າ ອພສ ອົງການພຸດທະສາສະໜາສຳພັນລາວ ເມືອງ ແຂວງ ພໍ່ແມ່ຄູບາອາຈານໄດ້ທຳໜ້າທີ່ຈົນວິນາທີສຸດທ້າຍ. ນີ້ຄືໄດ້ໄຊຊະນະແບບ ທີ່ເຮົາເຫັນດ້ວຍປະຈັກ ດ້ວຍຕາທີ່ເຫັນ. ເພາະສະນັ້ນ ບຸນກຸສົນທີ່ພໍ່ແມ່ຄູບາອາຈານໄດ້ທານໄດ້ທຳລົງໄປ ໄດ້ສ້າງວັດວາພະສາສະໜາຫຼາຍໆບ່ອນ ສ້າງວັດພົນສະຫວັນນີ້ກໍເກືອບ 30 ກວ່າປີເນາະ ແຕ່ເພິ່ນຈຳພັນສາໃນທີ່ນີ້ ແຕ່ວ່າໄດ້ພັດທະນາ ທາງບ້ານທາງວັດ ທາງຫ້ອງການບ້ານ ແລ້ວກໍມອບດິນວັດໃຫ້ສ້າງຫ້ອງການບ້ານ ນີ້ພໍ່ແມ່ຄູບາອາຈານໄດ້ທຳໜ້າທີ່ ຄວາມເສຍສະຫຼະເພື່ອພະສາສະໜາ ກໍຖືວ່າເປັນພະສົງອົງໜຶ່ງ ແລະກໍເປັນຄວາມໂສກເສົ້າອາໄລຂອງອົງການພຸດທະສາສະໜາສຳພັນລາວແຂວງສະຫວັນນະເຂດ ທີ່ໄດ້ສູນເສຍບຸກຄະລາກອນພະສົງ ທີ່ມີຜົນງານໂດດເດັ່ນຫຼາຍໆດ້ານ ດັ່ງທີ່ທາງພະອາຈານປະລິນຍາເອກ ຈັນດາ ເຄນສັກດາ ໄດ້ຜ່ານຊີວະປະຫວັດໃນພາກບ່າຍໃນມື້ນີ້. ພໍ່ແມ່ຄູບາອາຈານໄດ້ຮັບກຽດ ໄດ້ຮັບໃບຍ້ອງຍໍ ໃບສັນລະເສີນ ໃບອະນຸໂມທະນາ ຈາກອົງການຈັດຕັ້ງຕ່າງໆ ກໍຖືວ່າຜົນງານຂອງພໍ່ແມ່ຄູບາອາຈານໄດ້ສ້າງວັດວາອາຮາມ ແລະກໍສືບທອດອາຍຸພະສາສະໜາໄດ້ 36 ພັນສາ. ກໍຖືວ່າບຸນກຸສົນສ່ວນນີ້ທີ່ທາງຍາທ່ານໄດ້ທຳເປັນປະຈັກໃຫ້ແກ່ສິດສານຸສິດ ແລະກໍອອກຕົນຍາດໂຍມຊາວບ້ານໂພນສະຫວັນ ແລະກໍບ້ານອື່ນໆທີ່ໄດ້ມາຮ່ວມ ແລະກໍພີ່ນ້ອງທາງເຄືອຍາດທາງໂພນນາດີເນາະ ເມືອງອາດສະພອນ ແຂວງສະຫວັນນະເຂດ. ມື້ນີ້ກໍຫຼາຍໆທ່ານ ທາງການນຳຂັ້ນແຂວງ ຂັ້ນເມືອງ ຂັ້ນນະຄອນ ທີ່ໄດ້ມາຮ່ວມສົ່ງ ຫຼືວ່າຮ່ວມຊາປະນະກິດສົບຂອງພະເດດພະຄຸນຍາທ່ານໃຫຍ່ ວັນຄຳ ປິຕະທຳໂມ ໄດ້ສົມຮູບແບບ ແລະກໍສົມກຽດສົມສັກສີທີ່ພໍ່ແມ່ຄູບາອາຈານໄດ້ທຳງານເພື່ອພຸດທະສາສະໜາໄດ້ສຳເລັດເປັນທີ່ຮຽບຮ້ອຍ ຈົນວິນາທີສຸດທ້າຍຂອງຊີວິດ. ນີ້ພໍ່ແມ່ອອກຕົນຍາດໂຍມເຮົາທ່ານທັງຫຼາຍ ເຮົາໄດ້ເຫັນວ່າ ຄົນທີ່ຈະສາມາດສະຫຼະຈາກເພດຄາລະວາດໄດ້ມາຫົ່ມຜ້າກາສະພັດ ມາຢູ່ໃນວັດໃນວາ ຄວາມເສຍສະຫຼະຖືວ່າສູງສົ່ງພໍສົມຄວນ. ເພິ່ນບາງຄົນບວດໄດ້ປະມານ 3 ມື້ກໍຜ່າຮ້ອນແລ້ວ. ອັນນີ້ພໍ່ແມ່ຄູບາອາຈານທີ່ບວດໄດ້ ເອີ້ນວ່າລະສັງຂານໃນໜ້າທີ່ຄວາມເປັນຄູບາອາຈານ, ຄວາມເປັນຍາທ່ານ, ຄວາມເປັນພະມະຫາເຖລະ, ຄວາມເປັນເຖລະ ຄວາມເປັນຄູບາອາຈານ, ລູກສິດລູກຫາຫຼາຍໆຄົນຫຼາຍໆທ່ານ ໄດ້ມາບວດ ໄດ້ເປັນອຸປັດຊາ ໄດ້ເປັນເຈົ້າຄະນະເຂດ ເຈົ້າຄະນະເມືອງ ແລະກໍເປັນຄະນະປະຈຳ ອພສ ແຂວງ. ນີ້ກໍເປັນອົງໜຶ່ງທີ່ມີຜົນງານໂດດເດັ່ນ ໄດ້ທຳງານໃຫ້ອົງກອນພຸດທະສາສະໜາໃນແຂວງ ໃນເມືອງ ຫຼືວ່າໃນປະເທດລາວຂອງພວກເຮົາ. ກໍຂໍອະນຸໂມທະນາໃນຄວາມເສຍສະຫຼະຂອງພໍ່ແມ່ຄູບາອາຈານ ແລະກໍຂໍໃຫ້ດວງຈິດວິນຍານຂອງປະທານໄດ້ໄປສູ່ສຸຄະຕິພົບທີ່ດີ ຄືແດນພະນິບພານພຸ້ນເຖີດ. ຕໍ່ໄປຊິໄດ້ມອບໃຫ້ທາງພະອາຈານປະລິນຍາເອກ ມາລີ ກອນອຸໄລ ໃນນາມທີ່ຮ່ວມງານຄຸກຄີນຳພໍ່ແມ່ຄູອາຈານ ທ່ານພະເດດພະຄຸນຍາທ່ານ ວັນຄຳ ປິຕະທຳໂມ ຂໍນ້ອມນະມັດສະການ. ສຳລັບຕອນນີ້ ການຖວາຍເພີງເພື່ອສະຫຼາຍສະລີລະສັງຂານ ຂອງພະເດດພະຄຸນຍາທ່ານໃຫຍ່ ວັນຄຳ ປິຕະທຳໂມ. ຕອນນີ້ເພີງກຳລັງໂຫມລຸກໄໝ້ເພື່ອສະຫຼາຍຮ່າງ. ກໍຖືວ່າເປັນວາລະສຸດທ້າຍທີ່ເຮົາຈະຕ້ອງໄດ້ເຫັນ. ນີ້ ຕໍ່ໄປກໍຈະເຫຼືອພຽງເຖົ້າຖ່ານ ເຫຼືອພຽງຄຸນງາມຄວາມດີ ເຫຼືອພຽງແຕ່ຄວາມຊົງຈຳດີໆຕໍ່ລູກເຕົ້າສິດໂຍມ ເຫຼືອພຽງແຕ່ຄວາມດີທັງຫຼາຍທີ່ເພິ່ນສ້າງໄວ້ໃນໂລກນີ້ ໃຫ້ເຮົາໄດ້ທ່ຽວໄຕ່ ຫຼືວ່າເປັນຄະຕິ ເປັນຫົນທາງໃນການປະພຶດວັດປະຕິບັດທຳ. ຂະນະນີ້ພະເດດພະຄຸນພະທ່ານໃຫຍ່ ສົມບູນ ສິລິປັນໂຍ ກຳລັງເດີນທາງກັບ. ຂໍກາບອະນຸໂມທະນາໃນຄວາມເມດຕາຂອງພະເດດພະຄຸນພະທ່ານ ທີ່ມີເມດຕາໄດ້ມາເປັນເນື້ອນາບຸນ ພະເດດພະຄຸນພະທ່ານປານ ສຸພັດໂທ ປະທານ ອພສ ແຂວງສະຫວັນນະເຂດ ເດີນທາງມາເປັນເນື້ອນາບຸນໃນການສະຫຼາຍສະລີລະສັງຂານ ເຊິ່ງເປັນກັນລະຍານະມິດ ເປັນກັນລະຍານະທຳ ທາງພະເດດພະຄຸນຂອງຍາທ່ານໃຫຍ່ວັນຄຳ ທິດຕະທຳໂມ ທີ່ໄດ້ຈາກໂລກນີ້ໄປແລ້ວ ແລະ ກ່ອນຍາທ່ານໃຫຍ່ວັນຄຳກໍໄດ້ຮ່ວມການຮ່ວມງານກັບພໍ່ແມ່ຄູບາອາຈານຫຼາຍອົງ ແລະ ກໍສິ່ງໜຶ່ງທີ່ສຳຄັນຂອງພະເດດພະຄຸນຂອງຜົນງານທີ່ປະຈັກແຈ້ງ ຍາທ່ານໃຫຍ່ວັນຄຳ ທິດຕະທຳໂມ ເປັນອົງໜຶ່ງທີ່ຜັກດັນໃຫ້ກົດໝາຍໃນລັດຖະສະພາຂອງລາວເຮົາ ຮອງຮັບເຜົ່າໜຶ່ງທີ່ເອີ້ນວ່າ ທີ່ເອີ້ນເຈົ້າຂອງວ່າບຣູ ໃຫ້ໄດ້ສະພາໄດ້ຮອງຮັບວ່າເປັນເຜົ່າບຣູ ແລະ ເອີ້ນບຣູໃນສະໄໝປັດຈຸບັນ ວ່າເຮົາໄດ້ລົບລ້າງລະຫວ່າງລາວເທິງ ລາວລຸ່ມ ລາວສູງ ຢູ່ໃສກໍລາວ ແຕ່ຊົນເຜົ່າມີຫຼາຍໃນປະເທດລາວ ຈະເປັນເຜົ່າຜູ້ໄທ ສະຫວັນເຮົານີ້ ເຜົ່າລາວເປັນສ່ວນໃຫຍ່ ເຜົ່າຜູ້ໄທ ເຜົ່າບຣູ ຈະຫຼາຍຢູ່ໃນແຂວງສະຫວັນນະເຂດ ແລະກະຕາມສະຖິຕິ ກະຈາກທ່າແຂກລົງມາພາກໃຕ້ ຈະເອີ້ນຕົວເອງວ່າບຣູ. ອັນນີ້ກະເປັນສ່ວນໜຶ່ງສຳຄັນໃນການຜັກດັນກົດໝາຍສະບັບນີ້ເພື່ອຮອງຮັບໃນຄະນະສົງ ມີຄູບາອາຈານອົງໜຶ່ງ ທີ່ສະໜັບສະໜູນກົດໝາຍນີ້ຂຶ້ນມາ ຮ່ວມກັບຄະນະການນຳພັກລັດຂ້າງນອກ ກໍຄືມີທ່ານສົມເພັດ ອິນທາທິລາດ ພ້ອມດ້ວຍການນຳຫຼາຍໆທ່ານ ທີ່ສຶກສາດ້ານນີ້ ແລະ ກໍນຳເຂົ້າສູ່ສະພາ ໃຫ້ກົດໝາຍຮອງຮັບວ່າເຜົ່າບຣູ. ອັນນີ້ກໍຄືຜົນງານຊິ້ນເອກ ຜົນງານຊິ້ນສຳຄັນຂອງພະເດດພະຄຸນຍາທ່ານໃຫຍ່ວັນຄຳ ທິດຕະທຳໂມ ທີ່ເພິ່ນໄດ້ສ້າງໄວ້ ແລະ ກໍຝາກໄວ້ໃຫ້ລູກຫຼານຜູ້ຢູ່ເບື້ອງຫຼັງ. ຄືມື້ເວັນນີ້ເຮົາໄດ້ ຜູ້ໃດໄດ້ມາກໍໄດ້ຟັງ ຍາທ່ານໃຫຍ່ວັນຄຳ ທິດຕະທຳໂມ ໄດ້ສ້າງຫຼາຍຢ່າງ ວັດຖຸຖາວອນທາງພະສາສະໜາ ຄືເພິ່ນບໍ່ເຄີຍລົດລະໃນຄຳສອນຂອງອົງສົມເດັດສຳມາສຳພຸດທະເຈົ້າ. ພຸດທະເຈົ້າເພິ່ນສອນວ່າ ວະຍະທຳມາສັງຂາລາປະມາເທນະ ທ່ານທັງຫຼາຍ ພິກຂຸທັງຫຼາຍ ຢ່າໄດ້ປະໝາດໃນການໃຊ້ຊີວິດ ຢ່າປະໝາດໃນສັງຂານຂອງຕົນຂອງເຮົາ ທີ່ຂົນຂວາຍປະໂຫຍດຕົນ ແລະ ປະໂຫຍດທ່ານ. ອັນນີ້ປະໂຫຍດຕົນ ປະໂຫຍດຊາດນີ້ ປະໂຫຍດຊາດໜ້າ ທັງທິດຕະທຳມິກະປະໂຫຍດ ແລະ ສຳປະລາຍິກະຕະປະໂຫຍດ. ປະໂຫຍດຕົນກໍຄືເຮົາສ້າງຢູ່ສ້າງກິນ ສ້າງຄອບສ້າງຄົວ ຫາລ້ຽງດູບຸດພັນລະຍາສາມີ ເກື້ອກູນເກື້ອໜູນພໍ່ແມ່ຍາດຕິພີ່ນ້ອງ ບຸກຄົນທີ່ເປັນບຸບພະກາລີຊົນ ບຸກຄົນທີ່ມີຄຸນງາມຄວາມດີ ບຸກຄົນທີ່ມີບຸນມີຄຸນຕໍ່ຕົວເຮົາ ຕົນເຮົາ ຄອບຄົວເຮົາ. ອັນນີ້ກໍເປັນການສ້າງປະໂຫຍດໃນຊາດນີ້. ແຕ່ສ່ວນປະໂຫຍດໃນຊາດໜ້າ ຄືສຳປະລາຍິກະຕະປະໂຫຍດ ເປັນປະໂຫຍດທີ່ຈະນຳເຮົາພົ້ນຈາກອະບາຍະພູມ ຫຼື ວັດຕະສົງສານ. ນັ້ນກໍຄືຄຸນງາມຄວາມດີ ບຸນກຸສົນທີ່ເຮົາຈະຕ້ອງເຮັດຕ້ອງສ້າງ ບຸນກຸສົນທີ່ເຮົາຈະຕ້ອງສັ່ງສົມໄວ້. ຍາດໂຍມທັງຫຼາຍ ຢ່າໄດ້ປະໝາດເດີ້ ເກີດມາເປັນຄົນແລ້ວຢ່າໄດ້ປະໝາດ ຢ່າປະໝາດໃນເພດ ຢ່າປະໝາດໃນໄວ. ປະໝາດໃນໄວກໍຄືເຮົາຄິດວ່າເຮົາຍັງໜຸ່ມຍັງນ້ອຍ ເຮົາຄົງຈະບໍ່ຕາຍງ່າຍ ແຕ່ຄວາມຕາຍມັນມາກັບຄວາມເກີດ. ຖ້າມີເກີດກໍຈະຕ້ອງມີຕາຍ ຕາຍເຖົ້າຕາຍໜຸ່ມ ຕາຍໄດ້ທຸກເມື່ອ. ແມ້ກະທັ່ງຢູ່ໃນຄັນມານດາກໍຍັງຕາຍໄດ້. ເພາະສະນັ້ນເຮົາມີໂອກາດເກີດມາ ການເກີດຂອງມະນຸດເປັນເລື່ອງທີ່ຍາກ ແຕ່ຍາດໂຍມ ພະເດດພະຄຸນພໍ່ທ່ານໄດ້ເທດໄວ້ວ່າ ປຽບເໝືອນເຕົ່າຕາບອດຢູ່ໃນທະເລ ຖືບ່ວງຕາພາງ ເຕົ່າຕາບອດນັ້ນລອຍຢູ່ໃນກາງທະເລ 100 ປີໃດລະໂຜຂຶ້ນຫາຍໃຈຄັ້ງໜຶ່ງ ແລ້ວບ່ວງເຫຼົ່ານັ້ນກໍຈະລ່ອງລອຍຢູ່ໃນມະຫາສະໝຸດ ຢູ່ໃນທະເລ ລົມພັດ ຄື້ນນ້ຳຊັດຈາກເໜືອຮອດໃຕ້ ຈາກໃຕ້ຮອດເໜືອ ຈາກຕາເວັນອອກຮອດຕາເວັນຕົກ ແລະມື້ໃດຊິຖືກຄໍເຕົ່າຕາບອດຕົນນັ້ນ. ອັນນີ້ຍັງງ່າຍກວ່າ ແຕ່ການເກີດມາເປັນຄົນເປັນມະນຸດ ຍາກກວ່ານັ້ນເທົ່າໃດເທົ່າເນາະ. ໃນເມື່ອເກີດມາແລ້ວ ອາຊີບສ້າງສົມຄຸນງາມຄວາມດີ ເຮົາເປັນຜູ້ໜຶ່ງລະທີ່ໂຊກດີໄດ້ເກີດເປັນມະນຸດ ບໍ່ໄດ້ເກີດເປັນສັດເດຍລະສານ ເປດວິໄສ ບໍ່ໄດ້ຕົກນະລົກໝົກໄໝ້ ເກີດຢູ່ໃນພົບພູມທີ່ເປັນກາງໆ ກໍຄືເກີດມາແລ້ວສ້າງຊີວິດຢູ່ໃນໂລກນີ້ ຢາກໄດ້ບຸນກໍເຮັດເອົາ ຢາກໄດ້ບາບກໍເຮັດເອົາ ຢູ່ໃນນີ້ແຫຼະ. ເຮົາຢ່າໃຫ້ຊີວິດເຮົາສູນສິ້ນເປັນໝັນ ຢ່າຫຼົງລະເລີງ. ການເກີດມານີ້ບໍ່ໄດ້ດົນ ແປັບດຽວເດ້ຍາດໂຍມ. ອາດຕະມາເຄີຍຖາມຫຼາຍຄົນວ່າ ແມ່ໃຫຍ່ແມ່ຍ່າ ເກີດມານີ້ດົນແລ້ວບໍ່? ບໍ່ດົນປານໃດຂະນ້ອຍ. ຖາມອາຍຸຈັກປີແລ້ວ? 70 60. ຖາມວ່າດົນບໍ່ແມ່ຍ່າ? ກໍບໍ່ດົນປານໃດ. ຂໍຖ່າຍຮູບອີກໜ້ອຍໜຶ່ງ. ອັນເກີດມານີ້ເຮັດຫຍັງໄດ້ເປັນຊິ້ນເປັນອັນ ໄດ້ສົມປາດຖະໜາແລ້ວບໍ່? ຍັງເລີຍຂະນ້ອຍນະ. ເຫັນບໍ່? ແກ່ນສານຂອງເຮົາແທ້ໆກໍຍັງບໍ່ໄດ້ໃນຊາດນີ້. ຊີວິດຊິເອົາຫຍັງມາເປັນແກ່ນສານ? ຊິເອົາຫຍັງມາເປັນທີ່ເພິ່ງ? ກໍຕ້ອງອາໄສຄຸນງາມຄວາມດີ ຕ້ອງອາໄສບຸນກຸສົນ ແລະກໍຕັ້ງສະຕິໃຫ້ໝັ້ນ. ການເກີດມາເປັນມະນຸດນີ້ສຸດຈະດີ ແສນດີ ດີກວ່າເທວະດາ ດີກວ່າພົມ ເພາະເທວະດາເກີດມາກະສະເຫວີຍບຸນຜົນບຸນ ເມື່ອໝົດບຸນກໍຈະຕ້ອງຈຸຕິ. ຈຸຕິກໍຄືຕາຍ. ອາດຕະມາຈຶ່ງເວົ້າຕະຫຼອດວ່າເທວະດາຕາຍງ່າຍຊະເຫຼືອເກີນ. ບໍ່ໄດ້ເຈັບ ບໍ່ໄດ້ໄຂ້ ບໍ່ໄດ້ເປັນມະເຮັງ ບໍ່ໄດ້ເປັນໂລກກະເພາະ. ມີນິມິດໝາຍວ່າ ດອກໄມ້ຫ່ຽວແຫ້ງ ຜ້ານຸ່ງຜ້າຖື ເຄື່ອງປະດັບເກ້ຍ້ອງຫ່ຽວເສົາ ກະຖືວ່າເປັນສັນຍະລັກ ຫຼືວ່າເປັນນິມິດໝາຍ ເທວະດາອົງນັ້ນຈະຈຸຕິຕາຍໄປຈາກໂລກ. ເທວະດາ